2500 ຕໍ່ປີ ຈັກ 2500 ເຂົ້າອອກມາເລີຍ ກິນໂລດ ເລື່ອງເຮັດບໍ່ຢ້ານນະ ຄະແນນມີແຮງ. ສະບາຍດີທຸກຄົນ ສະບາຍດີຕອນແລງໆ ມື້ນີ້ເກັບພາບກ່ອນ ເກັບພາບຢູ່ກັງຫັນລົມ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ຫຼັງຈາກກັບມາແຕ່ປ່າ ພາພໍ່ສ່ຽວ ແລ້ວກໍພາທີມງານມາເບິ່ງພີ່ນ້ອງເອີຍ ນີ້ ໃບພັດອັນ ໃບພັດປິວນະ ໄວຂະໜາດແຮງ ຈະເບິ່ງຄືຄ່ອຍໆເດ້. ຄວາມສູງ 150 ແມັດ ສູງຂະໜາດພີ່ນ້ອງເອີຍ. ມາເດີ ໃຜຢາກມາທ່ຽວ ຈຸດນີ້ກໍຄືຊົມວິວງາມ. ວິວງາມຂະໜາດ. ມື້ນີ້ຂ້ອຍຂຶ້ນມາແຕ່ພຸ້ນ ຂີ່ເຮືອພີ່ນ້ອງ ພຸ້ນຮອດບ້ານ ເຂື່ອນນ້ຳ ໄປຫາກິນສອງສາມມື້ຢູ່ພຸ້ນແຫຼະພີ່ນ້ອງເອີຍ ກັງຫັນລົມ. ໄດ້ຍິນຊາວບ້ານເຂົາເຈົ້າເວົ້າ ເຂົາເຈົ້າເຮັດຫຼັກນີ້ ເພື່ອຊິແລ້ວ ອາໄສເວລາຫຼາຍເດືອນ. ຫຼັກນີ້ມັນເປັນຫຼັກສັກສິດພີ່ນ້ອງເອີຍ ເປັນພູສູງ ຄົນລາວ ແລະກະຄົນຫວຽດຫຼາຍຄົນຕາຍຢູ່ເດ້ ໄດ້ຍິນຊາວບ້ານເພິ່ນເວົ້າ. ມັນເປັນສັກສິດອັນນະ ຢູ່ນີ້ເຂົາເຈົ້າເຮັດຍາກ. ງາມພີ່ນ້ອງ ແຕ່ລະເສົາ. ຜ່ານໃໝ່ເຫງົາໆແລ້ວ ຜ່ານໃໝ່ ຜ່ານໃໝ່ຄິດຮອດເມຍແລ້ວ. ເປັນຈັ່ງໃດຜ່ານໃໝ່? ທຳມະດາ ຄືພັດລົມຂ້ອຍຢູ່ເຮືອນ. ງາມຢູ່ບໍ່? ທຳມະດາ ກະງາມໆຢູ່ ສຽງດັງບູໆເນາະ. ເປັນຈັ່ງໃດພໍ່ສ່ຽວ ງາມຢູ່ບໍ່ຫຼັກ? ງາມເລີຍ ງາມໆໆ. ຖ່າຍຮູບໄວ້ ຖ່າຍຮູບໄວ້ ສະບາຍລູກຫຼານເບິ່ງ. ງາມບໍ່ອ້າຍ? ຄັກແລ້ວ ຄັກແລ້ວ ນີ້ຄັກແລ້ວເນາະ. ຄັກແລ້ວ. ເປັນຈັ່ງໃດພໍ່ ງາມຢູ່ບໍ່ຫຼັກ? ໂອ້ ສຸດຍອດແລ້ວ. ເອົາຫຼັກໜຶ່ງ ຄັນຮ້ອນໆ ໄປເປີດຢູ່ບ້ານ. ເອົາເສົາໜຶ່ງ. ອັນນີ້ກໍຄືບ່ອນຊົມວິວ. ບັນດາໄປກັນທີ່ວ່າບ່ອນນີ້ແຫຼະເນາະ ເປັນແຫຼ່ງທ່ອງທ່ຽວເນາະ. ໂດຍ ເກັບເຂົ້າມາ ເກັບເຂົ້າມາເນາະ. ຂຶ້ນໄປໄດ້ ມີລິບ ເຂົ້າໄປໄດ້ແລ້ວມີລິບ ມີລິບ ມີລິບຂຶ້ນຮອດເທິງເລີຍ. ມີລິບຂຶ້ນໄວ ຫຼາຍຄົນຢູ່ຂຶ້ນໄປເບິ່ງ. ຕໍ່ໄປຖືວ່ານັກສຶກສາທາງກັນໄຟຟ້າ ຫຼືວ່າໄດ້ພັດທະນາໄດ້. ຫຼັກໂຕນີ້ແຫຼະມີສັກສິດ ບ່ອນເຂົາເຈົ້າເຮັດ ເຈົ້າເຮັດບ່ອນນີ້ນະ ຫຼາຍຄົນຕາຍຢູ່ເດ້. ເພື່ອຊິແລ້ວນີ້ຫຼາຍເດືອນ. ແມ່ນ 20 ແມັດພຸ້ນ ຕີນມັນ. ເອົ້າ ມາເບິ່ງເງິນນ້ອຍໆເລີຍເນາະ ຕີນມັນເບິ່ງ 20 ແມັດ. ຕະກີ້ມີຄົນຍາມ ມີຄົນນອນເຝົ້າຢູ່ ດຽວນີ້ເຂົາເຈົ້າຕິດວົງຈອນປິດແລ້ວ. ເຫງົາແລ້ວ ຜ່ານໃໝ່. ເຂົາເຈົ້າຕິດກ້ອງວົງຈອນ ມີຫຍັງເຂົາຮູ້ເບິດແລ້ວ. ແມ່ນ ແມ່ນ. ເຂົາຂຶ້ນມາເຂົາເຫັນຢູ່ອັນຄອມເຂົາຢູ່ນັ້ນ. ຕະກີ້ນະ ຄົນນອນເຝົ້າຫຼາຍຄົນຢູ່ ແຕ່ລະເສົາແຕ່ລະຫຼັກເຂົານອນເຝົ້າ ມີຄົນລັກເຄື່ອງຂອງນັ້ນແຫຼະ. ດຽວນີ້ສະບາຍແລ້ວ ເຂົາບໍ່ຢ້ານແລ້ວ. ເຂົາຕິດວົງຈອນປິດອັນນັ້ນແລ້ວ. ແມ່ນ. ອັນນີ້ຄ້າຍໆຮອຍເລືອດຄົນຕາຍພີ່ນ້ອງເອີຍ. ນີ້ ສົງໄສຄົນຫວຽດນັ້ນແຫຼະຕາຍ ຮອຍເລືອດເຕັມພີ່ນ້ອງເອີຍ. ຕາຍໃໝ່ໆ ເຂົາເຈົ້າເຮັດ ສົງໄສຕົກມາແຕ່ເທິງນັ້ນແຫຼະນີ້. ແຕ່ໄປເບິ່ງກັງຫັນລົມພີ່ນ້ອງເອີຍ ປະມານ 7-8 ກິໂລ ບໍ່ໄດ້ໄກປານໃດ. ພາອ້າຍເພິ່ນມາທ່ຽວ ກິນໝູຈີນ ຍິ້ມເປີຍແລ້ວ ພັນໃໝ່ໄດ້ກິນໝູແລ້ວ ບໍ່ໄດ້ໝູປ່າກໍໄດ້ໝູບ້ານອີກ. ສະບາຍດີຫຼານເຈົ້ານີ້. ສະບາຍດີ. ອາບແລ້ວນ້ຳ ຕົວເຈົ້ານີ້ບໍ່ໄດ້ອາບນ້ຳ ອ້າເຈີເຈົ້ານີ້. ເບິ່ງໜ້າແຂ້ວ ເບິ່ງແຂ້ວ ແຂ້ວນີ້ຖືກເຄມີສອງສາມເທື່ອແລ້ວ ແຂ້ວຂອງເຈົ້ານີ້. ສະບາຍດີແມ່. ສະບາຍດີ. ໂອ້ ແມ່ເພິ່ນໄດ້ເງິນຫຼາຍເລີຍ ຂໍດີກວ່າຈັກ 2-3 ແສນ. 4 ແສນ. ເອີ ສະບາຍດີພໍ່. ສະບາຍດີ. ມື້ນີ້ພໍ່ມາຄັ້ງທີໜຶ່ງກໍຊື້ໝູເນາະພໍ່ສ່ຽວ. ແມ່ນ. ມາຄັ້ງທີສອງກໍຊື້ໝູ ບໍ່ໄດ້ແລ້ວສ່ຽວ. ພໍ່ສ່ຽວເພິ່ນຊື້ໝູພີ່ນ້ອງເອີຍ ຊື້ໃຫ້ທີມງານກິນ ຊື້ໃຫ້ຫຼາຍໆຄົນກິນ. ສະບາຍດີບ່າວພັງ. ຄົມຂະໜາດເລີຍເບຍນີ້ ໂອ້ຍ ຄັກຂະໜາດ. ໂອ້ ວ່າຊິໄປຫຼິ້ນນຳບໍ່ເຫັນ. ເອີ. ກິນບໍ່ເຈົ້ານີ້? ກິນໝູບໍ່? ໂຕມັນໄວ. ເມື່ອມື້ອື່ນນີ້ໄປຕະຫຼາດ. ບໍ່ໄດ້ໄປປ່າກໍມາເນາະພັງ. ສະບາຍດີພໍ່ແມ່ພີ່ນ້ອງ. ໄດ້ໝູຕອນແລງແລ້ວ. ໝູນີ້ແຫຼະ ບ່າວພັງເຫັນມື້ນັ້ນນະ ກິນບໍ່ໄດ້. ມື້ນີ້ກໍຈັດ ໝູສ່ຳນີ້ບໍ່ພັງ ພີ່ນ້ອງເອີຍ ເບິ່ງບ່າວພັງ ເຮັດວຽກໜັກ. ເຈັບຈ້ອຍນະ. ເອີ ເຮັດວຽກກາງຄືນເນາະ. ມັນກໍໜັກແລ້ວ ເວົ້າວຽກກາງຄືນ. ມາເດືອນມັນຢ່າແລ້ວ ດຽວນີ້ ຕຸ້ຍຂຶ້ນແລ້ວ ມັນຢ່າແລ້ວ. ມັນພັກເດ້ ພັກແລ້ວເດ້ ໄດ້ລູກສາມແລ້ວເນາະພໍ່ເນາະ. ພໍ່ເມືອໄປ ຍັງອີກ ຄິດຮອດແລ້ວ ຍັງອີກສອງຄົນມັນຊິເອົາ. ໄຫວບໍ່ເນາະ ສອງຄົນ. ແລ້ວມັນຊິແຂ່ງກັນໃນພານໃໝ່. ພານໃໝ່ບອກແລ້ວເດ້ວ່າຢາກໄດ້ລູກຊາຍນີ້ຕ້ອງຮຽນສູດນຳພານເດືອນ. ຂ້ອຍຮູ້ແລ້ວ ຂຶ້ນຄືເຮືອນ. ເບິ່ງຊິເຫງົາໆ ພີ່ນ້ອງເອີຍ. ເປັນຫວັດເປັນໄອ ມາແຕ່ປ່ານີ້ຢາກກັບບ້ານໂລດ. ເປັນຫວັດເປັນໄອ ຄືນໜຶ່ງກໍບໍ່ຢາກນອນຢູ່ໃນເຮືອນ. ເພາະເປັນຫວັດເປັນໄອ ແບບເຈັບຄໍດຽວນີ້. ມື້ຄືນນະ ຈັກເປັນຜູ້ໃດ ຄືກັນເລີຍພານໃໝ່. ບໍ່ໃຫ້ຫົ່ມຜ້າມື້ຄືນນີ້ ຈັກຜູ້ໃດບໍ່ ພັງເອີຍ ນອນນຳຜູ້ສາວໃຄດອກ ນອນນຳພານໃໝ່ໂກນຊ້ຳ ອົກອາດ ວ່າຂ້ອຍຄິດວ່າອຶ່ງ ຝົນຕົກໃໝ່ໆ. ນີ້ເຜົາຕິດໆ ເພາະມັນນັ່ງ ມັນໝົດແລ້ວໄຟອະ ຍໍຂຶ້ນອີກ. ເອີ ຄັກ ຢູ່ບ້ານພານໃໝ່ເຮັດກິນນະ ຢູ່ປ່າບໍ່ສູ້ເຮັດກິນພານໃໝ່. ໝູຕົ້ມນ້ຳປາ ພານໃໝ່ກໍເຮັດເປັນຢູ່. ໝູຕົ້ມນ້ຳປາບໍ? ແມ່ນ. ໂອ້ ໝູຕົ້ມນ້ຳປາ ບໍ່ແມ່ນເອົານ້ຳປາໃສ່ເຕັມໝໍ້ແລ້ວຕົ້ມໄດ້ ເອີ ກິນບໍ່ໄດ້. ເອົາໆ ຢາກລອງເບິ່ງ ລອງຝີມືພານໃໝ່ໄດ້ມື້ນີ້. ແຊບລະຊື້ໄປໃຫ້ພານໃໝ່ຕົ້ມໃຫ້ກິນເດີ. ໂດຍ ໂດຍ ໂດຍ. ສູດໝູຕົ້ມນ້ຳປານີ້. ເອົ້າ ແມ່ບໍ່ກິນນັ້ນ ເອົາໄວ້ເພິ່ນຄານເນາະ. ແມ່ເພິ່ນບໍ່ໄດ້ກິນນັ້ນ ໄປໄອໃສ່ແປ້ງນົວນະ ເອົາໄວ້ແມ່ເພິ່ນຄານ. ອັນນີ້ເອົາໄປໄວ້. 250,000 ຕໍ່ປີ ຈັກ 2,500. ເຂົ້າອອກມາເລີຍ 200,000 ເປັນນຳແຂວງ ໂອ້ ແຂວງມັນ ເສຍຄ່າ ໂອ້ ຄັກໆໆ ແຈ່ວ ແຈ່ວຊີຟູດ ເປັນແມ່ຄົວແລ້ວ ບໍ່ວ່າແມ່ນແຈ່ວຂີງ ແຈ່ວຂີງ. ຕົວນີ້ກໍແມ່ຄົວ ບໍ່ມີພໍ່ຄົວ ມີແຕ່ແມ່ຄົວ. ຕົ້ມພີ່ນ້ອງ ໃກ້ຊິສຸກແລ້ວ ຕົ້ມໝູບ້ານ ໃສ່ນ້ຳປາ ຕົ້ມໃສ່ໝໍ້. ບັນຫາວັນນີ້ ເບົາໃຈມັນ ເອົາໄປໂລດຕົວນີ້ ຍຳໄປໂລດ ຄັນບໍ່ກິນລະກັບຄືນມາ. ໃສ່ມັນ ຄັນບໍ່ຢາກຍຳກໍກືນເອົາ. ອອກມາ ພາມາເລີຍ ລົດແປງເຮົາ ຄັນໃຜຢາກເອົາ ມື້ເຊົ້າແປງເອົາເອງ. ແຈ່ວຂີງມາແລ້ວນະ ແຈ່ວຂີງ. ອັນນີ້ກໍບໍ່ແມ່ນ ອັນນີ້ແຈ່ວຂີງ ອັນນີ້ບໍ່ແມ່ນແຈ່ວທຳມະດາ. ຕົວນີ້ຈະ ນີ້ແຈ່ວຂີງເນາະ. ນະ ແມ່ນບໍ່? ລອງຊີມກ່ອນ ຕົວນີ້ແຈ່ວຂີງ. ຕົວນີ້ຂີງ. ອໍ ຕົວນີ້ບໍ່? ເອົາແມ່ຜູ້ດຽວ. ແມ່ຫົວ ເອົາທັງກົ້ນ ເອົາທັງຫຍັງອອກມາພ້ອມເລີຍ. ເອົາອອກມາໂລດ ພະແນກຊອຍຊິເຮັດ. ໃຫ້ໝູຟາງນີ້ ເຮັດ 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 ເຮັດທຳມະດານີ້. ສິ່ງມັນນະ ບໍ່ເຮັດ ບໍ່ກິນ. ເພື່ອນວ່າຄືບໍ່ໄດ້ເຮັດຫຍັງ. ໝູປ່າ 10 ໂລ. ໝູປ່າກໍປະໃຫ້ພໍ່ເພິ່ນເຮັດກິນ ມາເດືອນກໍປະໃຫ້ພໍ່ເຮັດກິນ. ເອີ ກິນໂລດ ເລື່ອງເຮັດບໍ່ຢ້ານນະ ຄະແນນມີແຮງ. ເອົາສ່ຽວ ໂຕໝາກເລັມນີ້. ເຮັດວ່າກິນແກງນ້ອງນີ້ຈ້າ. ເນາະ ແລ້ວກໍບໍ່ ເຮີ້ຍ ເຮັດຫຼືລະໄດນະ. ເອົາໄມ້ຜັກ ເອົາ ຍ່ຳໄປເລີຍເດີ ກິນຢູ່ນີ້ລະ. ນັ່ງໆໆ ຢືນກິນຢູ່ນີ້ລະ. ຢືນກິນຄືທະຫານນີ້ເປັນຫຍັງ? ໄດ້ນະ. ເມືອຫັ້ນ ເມືອຫັ້ນ ເມືອລົງ. ເອົາລົງປາກກໍໄດ້. ບໍ່ ປາກ ປາກນີ້ ເອົານີ້ອອກ ເອົາບໍ່ໄດ້ນີ້ນະ. ຕົກນີ້ນະ. ເຂົ້າຈົກໃສ່ຖ້ວຍ ໄດ້ຈານມາ ໄດ້ທິບມາກໍໄດ້ນະ. ບໍ່ພໍ ຫາງນີ້ກິນບໍ່ໄດ້ຕິ ຫາງນີ້. ແຊບ ຕົວໃຜຕຳມັນນີ້? ພັນໄມ້ ຝີມືພັນໄມ້ ຕົ້ມນ້ຳປາກະພັນໄມ້ ພັນໄມ້ເຮັດໃຫ້ມາຮອດເຮືອນ ຄັນວ່າຢູ່ປ່ານະ ຢູ່ປ່າ ຮັບປະກັນ ໄປເມື່ອຍ. ກິນ ກິນ ພັນໄມ້ ກິນໃຫ້ຕຸ້ຍ ກິນໃຫ້ໃຫຍ່ໄວ. ເຫັນບໍ່ ຂ້ອຍເຮັດໃຫ້ກິນ ແຊບອີ່ຫຼີ ຂ້ອຍຈຶ່ງເຮັດ. ບໍ່ໝັ່ນຢູ່ປ່າກໍໝັ່ນຢູ່ເຮືອນອີກ ໄປລັດແລງກໍໄດ້. ໝັ່ນເນາະ. ບໍ່ແມ່ນເນາະ ບໍ່ເຊື່ອເພິ່ນໄດ້ລັດແລງ. ໝັ່ນຢູ່ເຮືອນ ໝັ່ນ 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 ແຊບ. ກິນເຂົ້ານຳກັນເດີ. ປ້າແມ່ເມຍບໍ່ຫາງນະ. ມາ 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 ເມຍມັນທຳມະດານີ້ກໍ ເມຍຢູ່ບ້ານຕຳຫຼວງເນາະ ພັງເນາະ. ແຕ່ງກ່ອນຈັ່ງເອົາມາເຮືອນ. ຖ້າເພິ່ນບໍ່ມີແຈ່ວ ເອົາໄປແມ່ແຈ່ວ. ເວົ້າຂໍໂທດນຳ ຖ້າເປັນເຮົານີ້ ຄ່ອຍນອນນຳກັນກ່ອນຈັ່ງແຕ່ງ. ເຂົາບໍ່ໄດ້ນອນນຳ ບໍ່ໄດ້ແຕ່ງນະ ບໍ່ພັງເອີຍ. ຢ້ານຖືກມືສອງຄືອ້າຍໃໝ່. ມືສອງກໍເອົາບໍ່ ຄັນຖືກ? ເອົາ ມັນບໍ່ມັກກ່ຽວຂີງຂອງ ເພາະຢ້ານໃຊ້ເລກບໍ່ເຂົ້ານະ ມືສອງ. ລົງພູລົງຄອຍ ລະວັງໃນລົດ ອັນນັ້ນ ລັດໂຄ້ງນີ້. ຕັດຄິວລາວແລ້ວ ລາວຊ່ອຍ. ຕ້ອງໃຊ້ໂລເອົາເນາະ ມືສອງໃຊ້ໂລເອົາ. ມາໃໝ່ ກິນ ກິນ ພັນໃໝ່. ນັ່ງພຸ້ນ ພຸ້ນ ນັ່ງກອບ ນັ່ງກອບ ບໍ່ ນັ່ງກອບອີ່ຫຼີທຸກຄົນເອີຍນີ້. ນັ່ງກອບອີ່ຫຼີ. ໄປທາງພຸ້ນໄດ້ໄໝ? ໄປຕົວະສຸພັນເດືອນ ໄປເດ້ນີ້. ພັນໃໝ່ ກິນນະແມ່ ຍັງຫຼາຍ. ກິນ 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 ກິນ. ໃຊ້ຜູ້ຊ່ອຍລະຊ່ອຍຫຼາຍມາກິນ ລາແລ້ວ ຜູ້ຊ່ອຍກໍ ບໍ່ມີໃຜກິນ ກໍບໍ່ຊິຊ່ອຍຕໍ່ອີກ. ເຮີ້ຍ ອຶດເດີລະ ເຄື່ອງໃນ ກະເນົ່າບໍ່ໄປ ຂາ ກະນະກາຍິງບໍ່ໃໝ່ຄົມ. ສະບາຍດີຕອນເຊົ້າໆອີກຄັ້ງໜຶ່ງ ພໍ່ແມ່ພີ່ນ້ອງ. ເມື່ອຄືນນີ້ກິນເຂົ້າແຊບ ພໍດີນອນຄັກຂະໜາດເລີຍ ເມື່ອຍໆ ພີ່ນ້ອງ. ມາແຕ່ປ່າ ແລ້ວກໍພາພໍ່ທ່ຽວໄປເບິ່ງກັງຫັນລົມ ແລ້ວກໍໄດ້ກິນໝູ ພໍດີຕອນເຊົ້າໆ ນາຍພານເດືອນໄດ້ກະຮອກໝໍກັບເບົາພາງຫັ້ນນະ ພໍດີຊິພາກໃຫ້ພໍ່ທ່ຽວເມືອ. ກະຮອກໝໍຍັງບໍ່ທັນໄດ້ກິນ ເພາະວ່າພໍ່ທ່ຽວເພິ່ນຢາກເບິ່ງ ແລ້ວກໍຢາກກິນ. ກະຮອກໝໍໂຕບັກໃຫຍ່ເລີຍທຸກຄົນເດີ. ກະຮອກໝໍໂຕບັກໃຫຍ່ ໄດ້ກັບເບົາພາງ. ໄປຫາພໍ່ທ່ຽວກ່ອນ ເຂົາເຈົ້າຊິກັບມື້ນີ້. ເມື່ອຄືນນີ້ກໍບໍ່ທັນໄດ້ເກັບພາບລາຍລະອຽດ ເພາະວ່ານາຍພານເດືອນມັນເຈັບຕາແດ່. ໂອ້ ກິນຍັງບໍ່ທັນໝົດຕິ ອ້າຍໃໝ່? ອ້າຍໃໝ່ຄົນກິນບໍ່ຫຼາຍຂະໜາດ. ອາດຈະເຮັດຊຸບໃຫ້ກິນ. ສະບາຍດີ ສະບາຍດີ ສະບາຍດີຕອນເຊົ້າ. ຍິ້ມເປີຍຜ່ານໃໝ່ ຕອນກັບ ຢາກເມືອແລ້ວ. ໂອ້ ຄືນນີ້ຊິເຫງົາໆແລ້ວ ຂ້ອຍຮູ້ແລ້ວ ມື້ຄືນນີ້ຊິເຫງົາໆ. ນອນນຳໄຟຟ້າບໍ່ໄດ້ ບໍ່ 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 ກິນຫຼາຍ ວ່າຈະໃຫ້ນອນນຳ ວ່າມີເມຍສາມສີ່ຄົນ ຢ້ານຜ່ານໃໝ່ຕິດຫຼານສາວ ຫຼານສາວສອງຄົນສາມຄົນຢູ່ເຮືອນ. ໂອ້ຍ ບໍ່ໄດ້ ບໍ່ໄດ້ ບໍ່ເປັນຕາແລ້ວ ອາຍແບບນີ້ບໍ່ເອົາດອກ. ບໍ່ໄດ້ ວ່າຈະໄປນອນນຳ ມື້ຄືນ. ບໍ່ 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 ຈັກລັກໄປນອນຕອນໃດ. ສ່ຳເບົາພາງຄືຢູ່ ໄປນອນເຮືອນຜ່ານເດືອນ. ໂອ້ຍ ອ້າຍໃໝ່ເຖົ້າແລ້ວ. ບໍ່ໄດ້ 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 ອາຍຸ 30 ປາຍປີແລ້ວ. ເອີ ຫຼາຍເດ້ ຜ່ານເດືອນບໍ່ໄດ້ເດີ. ຜົມຫົວຫງອກບໍ່ໄດ້. ຕ້ອງເອົາໄວລຸ້ນ. ຊ່ອຍກ່ອນ ເຮັດຊຸບໄດ໋ມື້ນີ້ນະ. ໂອ້ ມື້ຄືນເຮັດຈ້ຳ ມື້ນີ້ເຮັດຊຸບ. ເຮັດຊຸບຕ້ອງຕອນບໍ່ໃຫຍ່ປານໃດ ຢ້ານຜູ້ເຖົ້າເຂົາເຈົ້າອັນ ຄາຄໍ. ເອີ ຕ້ອງກືນເອົາເນາະ. ກືນເອົາ ຫຍ້ຳເອົາ ກືນເອົາ. ຫຍ້ຳບໍ່ໄດ້ແລ້ວ ບໍ່ມີແຂ້ວແລ້ວເຖົ້າ. ຫຍ້ຳບໍ່ໄດ້ບໍ່? ເຫັນພັນປະຫຼາດນະ. ບໍ່ໃຫ້ກິນ ຫຍ້ຳບໍ່ໄດ້. ເຈົ້າສູ້ຄົນເຖົ້າບໍ່ໄດ້ໄດ້ກິນເດ້ ເຂົາກືນເອົາ. ໂບຣບກືນບໍ່? ແມ່ນ ເຮົານະຍັງຊ້າໂພດ. ເອີ ຫຍ້ຳ ແນວນັ້ນບໍ່ນະ ໂບຣບ ໂບຣບກືນເດ້. ຜ່ານໃໝ່ມາຮອບນີ້ນະມ່ວນຂະໜາດ ພີ່ນ້ອງເອີຍ. ໂອ້ ຮ້ອນໆ ມາປ່າແຕ່ລະເທື່ອຂາດຜ່ານໃໝ່ນີ້ຊິເຫງົາໆໂລດ. ຫ້ວຍ ຂາຍ້ອງ ຂາຍ້ອງ. ເບົາພາງກໍຊິຕັດຜົມໃຫ້ແລ້ວຈັກໜ້ອຍ ໄປແວ່ຢູ່ເຮືອນ. ຂ້ອຍຊ່າງຕັດຜົມນະ. ເຫັນບໍ່ ຜົມອ້າຍຕັດເອງ. ຊ່າງຕັດຜົມບໍ່? ອ້າວ ຂ້ອຍຕັດເອງເດ້. ໄດ້ເດີ ໄດ້ຜ່ານໃໝ່ແລ້ວເດີ. ເອີຍ ຜ່ານໃໝ່ແຮງຫຼໍ່ກວ່າເກົ່າ ຂ້ອຍຕັດໃຫ້. ຕັດບໍ່ງາມນີ້ ທາງຫຼັງຂ້ອຍຊິຕັດເປີດອອດ ເປີດໝົດເລີຍ ເນາະ ທາງເນາະ. ຂ້ອຍຈົ່ງແຕ່ທາງຂ້າງ ຄືອ້າຍໃໝ່ນີ້ຂ້ອຍຕັດ ທາງຫຼັງຂ້ອຍຕັດອອກໝົດເລີຍ. ອ້າວ ຄືມັນສົມຫຼາຍໂພດເນາະ. ນີ້ກໍ ສົມ ງ່າຍໆນະ ເຮັດງ່າຍໆ ກິນງ່າຍ ໆ. ບໍ່ໄດ້ນອນຕໍ່ຕິພໍ່ສ່ຽວ? ບໍ່ໄດ້ນອນຕໍ່ຕິມື້ນີ້? ໄປປ່າຕໍ່ບໍ່? ໄປປ່າຕໍ່ ຫຼືວ່າຊິກັບ? ເດ ຖາມວິຊາການພຸ້ນ. ກັບບໍ່ຜ່ານໃໝ່? ຖາມວິຊາການໄດ້ ໄປທາງໜ້າເລື້ອຍ ໆ. ວິຊາການວ່າໄປກໍໄປໄດ້. ໄປທາງໜ້າເລື້ອຍໆ. ກິນເຂົ້າເຊົ້າ ເຂົ້າເຊົ້າເດີ. ມາເລີຍ ມາເລີຍ. ກິນ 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 ຜ່ານໃໝ່. ໂອ້ຍ ຜ່ານໃໝ່ນັ່ງບໍ່ເບິ່ງ ຂອງອັນ ໃຫ້ແຮງເດ້ ຜ່ານເດືອນຄືເກົ່າແລ້ວນີ້. ຫຍັງ? ມາ ມາ ມາ. ເຮັດ ເຮັດ ຜ່ານໃໝ່ເຮັດ ກິນ ກິນ ກິນເຂົ້າແລ້ວກໍເດີນທາງປອດໄພເບິດສີ່ຄົນ. ຫ້າເດ້. ໃຊ່ ຫ້າ. ເອົາໄປຮັບເອົາກາງທາງອີກ. ໂອ້ ຄ່ອຍໄປຄ່ອຍມາເດີ ຢ່າໃຫ້ເຂົາແຊງເດີ ວ່າ ຄ່ອຍໄປຄ່ອຍມາ ເນາະ ໄປຮັບເອົາ ຄ່ອຍໄປຄ່ອຍມາ ບໍ່ໃຫ້ເຂົາແຊງກໍແລ້ວແຫຼະ. 100 ປາຍພຸ້ນແລ່ນ. ເອົາໄດ້ ເອົາໄດ້. 200 ພຸ້ນແຫຼະ ເຂົາບໍ່ແຊງ. ເອົາແມ່ພາງ ມາແມ່ ມາແມ່ ມາພ້ອມດຽວກັນໄດ້ ໃຫ້ເຮືອນໄດ້ຊານ ກິນໂຮມສາມັກຄີ. ບ່ວງພັງເອີຍ ບ່ວງພັງເອີຍ ສົງໄສບໍ່ແຊບແຫຼະ ພັນໄມ້ເຮັດກິນ. ບໍ່ ມາ ມາ ເຊົາ ມາ ມາ ພໍ່ແມ່ນ້ອງ ມາ ແຊບ ແຊບ ແຊບຄືເກົ່າ. ເບິ່ງ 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 ລອງກ່ອນ. ສະໝອງມາໃສ່ແຈ່ວນີ້. ເອົາແມ່ພໍ່ ມາ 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 ສະໝອງໃສ່ແຈ່ວ ສະໝອງ ນັ່ງກ່ອນກໍໄດ້. ແຈ່ວຕັບເຂົາຍັງເຮັດ. ນັ່ງມາ. ເດີນທາງປອດໄພເດີພໍ່ສ່ຽວ ເອົາ ຢ່າລືມເຄື່ອງຂອງເດ້. ເອົາ. ບໍ່ເປັນ ບໍ່ເປັນ ອອກແລ້ວເອົາເດ້ ເຈົ້າກໍແບ່ງເອົາເດ້. ໂດຍ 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 ບໍ່ເປັນຫຍັງ. ປາເອົາເລີຍບໍ່? ບໍ່ ບໍ່ເອົາໄດ້ປາເດ້. ບໍ່ ບໍ່ ຢ້ານບໍ່ມີໃຜກິນນະ ໃຫ້ເມືອພັນໄມ້ ໃຫ້ພັນໄມ້ເມືອໂລດ. ເອີ ກໍໄດ້ ບໍ່ເອົາປາ ເຂົາເຈົ້າບໍ່ເອົາປາ ພັນໄມ້ ເອົາເນາະ ເຮົາກິນ ເຮົາກິນຢູ່ປາ. ພໍດີພໍ່ສ່ຽວເພິ່ນກັບແລ້ວພີ່ນ້ອງເອີຍ ມື້ນີ້ຊິພັກຜ່ອນຢູ່ເຮືອນກ່ອນ ຕັດຕໍ່ຄລິບ ແລະ ອັບລົງຄລິບ. ຖ້າວ່າລົມບໍ່ຄ່ອຍແຮງປານໃດ ຊິຊອມມອງ ຊິໃສ່ມອງພີ່ນ້ອງເອີຍ ຫາໃສ່ມອງກ່ອນ ຫາໃສ່ມອງແລ້ວກະໄປນອນປ່າຄືເກົ່າ. ກະສຳລັບວິດີໂອນີ້ຂໍຈົບໄວ້ເທົ່ານີ້ກ່ອນ. ກ່ອນອື່ນຂອບໃຈພໍ່ແມ່ພີ່ນ້ອງທຸກຄົນ ຂໍໃຫ້ສຸຂະພາບເຂັ້ມແຂງ ຢາມພີ່ຢາມນ້ອງກໍຂໍໃຫ້ຕະຫຼອດປອດໄພ ຂໍໃຫ້ຖືກເລກຖືກເບີ ຂໍໃຫ້ອາຍຸໝັ້ນຂວັນຍືນ ແຕ່ລະຄົນກໍຂໍໃຫ້ອາຍຸຮອດ 100 ປີ 1000 ປີ. ໄປກ່ອນພີ່ນ້ອງ ບາຍ.